ເປັນອີກວັນໜຶ່ງທີ່ພວກເຮົາກະກຽມ ທີມງານໝູປິ່ນ ຫຼື ປິ່ນໝູນ້ອຍເຊໂປນຂອງເຮົາເນາະ ຄົວບໍ່ເສີດ ກຽມລົງງານຢູ່ບູດງານສະຫວັນແຟນເຟສມື້ທີ 4 ເດີ. ມື້ນີ້ກໍເປັນວັນທີ 10 ເນາະ ເດືອນ 3 2026 ຢູ່ທີ່ໜ້າງານເລີຍເດີ. ມາຮັບກ່ອງໝູປິ່ນແລ້ວ ພໍຈະເປີດຮ້ານ ລູກຄ້າກໍມາລໍຄິວເອົາແລ້ວເນາະ ເພາະວ່າລູກຄ້າປະຈຳເພິ່ນວ່າແຊບຫຼາຍ ແລະ ມາທຸກມື້ເລີຍມາເອົານຳເຮົາເນາະ. ນອກຈາກນີ້ສິນຄ້າຂອງເຮົາກໍຍັງມີໝູກໍ ໝູສາມຊັ້ນ ອົບໆ ເດີລູກຄ້າເດີ ທີ່ມີວາງຂາຍໜ້າຮ້ານ ເຊິ່ງເປັນໝູກອບ ເປັນໝູໃຫຍ່ຢູ່ຕະຫຼາດນີ້ແຫຼະ. ພໍ່ຄ້າກໍຈັດສະຖານທີ່ກະກຽມໜ້າຮ້ານ ກໍມີລູກຄ້າມາລໍຊື້ແລ້ວເນາະ. ເຮົາປິ່ນມື້ນີ້ປະມານສາມໂຕໃຫຍ່ ຫຼື ປະມານຢູ່ 60 ຫຼື 70 ກ່ອງເດີ. ຖ້າວ່າບໍ່ພຽງບໍ່ພໍແນວໃດກໍຂໍອະໄພເນາະ. ມາເບິ່ງນຳກັນຄວາມກອບຄວາມແຊບ ມາເລືອກຕອນໄດ້ ພິເສດກະດູກຂ້າງນີ້ ຄົນຕິດຕາມຈອງຫຼາຍໆ ກະດູກຂ້າງຂອງໝູປິ່ນເນາະ. ເຮົາບໍ່ຮູ້ວ່າ ໂອ້ ໝູກະດູກຂ້າງຈະມີຄົນມັກ ຫຼື ຍາດກັນເອົາປານນີ້ເນາະ. ຖືວ່າເປັນລາຄາພິເສດເລີຍ ກະດູກຂ້າງເຮົາຕິດເປັນຂີດພິເສດເດີ ຂີດໜຶ່ງ 60 ພັນ.